ວັດທາດຫຼວງໃຕ້ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ ພີ່ນ້ອງ. ເອົາ ສວຍງາມອີ່ຫຼີພີ່ນ້ອງ ຖືວ່າການຕົກແຕ່ງຫຼັງຄາສີສັນຕ່າງໆ ຖືວ່າສະອາດສະອ້າງ ຖືວ່າເປັນພະພຸດທະຮູບເນາະ ຖືວ່າໃນຍາມບຸນເດືອນຫ້າ ເພິ່ນກໍຈະແບບ 360 ມາໃຫ້ທ່ານຜູ້ຊົມໄດ້ຮັບຊົມ ຮອຍຕີນພະບາດ ນີ້. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ມື້ນີ້ທີມງານຊ່ອງຢູທູບສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມວັດທາດຫຼວງໃຕ້ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ ພີ່ນ້ອງ. ຕອນນີ້ຂ້າພະເຈົ້າຢູ່ໃກ້ກັບທາງເຂົ້າວັດ ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ ນີ້ກໍຄືວັດທາດຫຼວງໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບສະຫວັນບັນນາເດີທ່ານຜູ້ຊົມ ເພື່ອຈະໄດ້ຮັບຄລິບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປພີ່ນ້ອງ. ນີ້ ຕອນນີ້ຂ້າພະເຈົ້າໄດ້ຢູ່ນີ້ລະນະ ທີ່ທ່ານຜູ້ຊົມເຫັນຫັ້ນກໍຈະເປັນເດີ່ນທາງເບື້ອງຂ້າງຂອງກຳແພງວັດທາດຫຼວງໃຕ້ ແລະ ສ່ວນເບື້ອງເທິງກໍເປັນສວນສາທາລະນະ ທີ່ວ່າຜູ້ຄົນກໍໄດ້ມາຍ່າງຫຼິ້ນອອກກຳລັງກາຍໃນຍາມຫົວແລງ ແລະ ໃນຕອນເຊົ້າ. ນີ້ກໍຖືວ່າເປັນອີກໜຶ່ງສະຖານທີ່ທີ່ຢູ່ໃຈກາງນະຄອນຫຼວງວຽງຈັນນັ້ນເອງ. ຄືເບື້ອງນັ້ນກໍຈະເປັນປະຕູເຂົ້າ ເບື້ອງນີ້ກໍຈະເປັນເດີ່ນຂ້າງກຳແພງວັດທາດຫຼວງໃຕ້ ກໍຈະມີຜູ້ຄົນມາຫຼິ້ນກິລາເຕະໝາກກະເຕາະຢູ່ໃນຈຸດນີ້ພີ່ນ້ອງ. ຖືວ່າໃນຍາມຫົວແລງເລີກວຽກເລີກງານ ກໍຈະມີຜູ້ຄົນມາອອກກຳລັງກາຍຫຼິ້ນກິລາຢູ່ໃນຈຸດນີ້. ສ່ວນເບື້ອງນອກທີ່ທ່ານຜູ້ຊົມເຫັນລົດແລ່ນຫັ້ນ ກໍຈະເປັນຖະໜົນຈາກໄຟແດງທາດຫຼວງໄປທາງເບື້ອງນີ້ກໍຈະເປັນໜອງບອນນີ້. ໄປ ເຂົ້າໄປຮັບຊົມເບື້ອງໃນພ້ອມໆກັນພີ່ນ້ອງ. ຈະມີເປັນແບບໜຶ່ງກໍເປັນສະຖານທີ່ວັດ ຖືວ່າເປັນບ່ອນທ່ອງທ່ຽວຂອງນັກທ່ອງທ່ຽວທາງພາຍໃນ ແລະ ຕ່າງປະເທດທີ່ມາທ່ອງທ່ຽວໃນ ສປປ ລາວ. ວັດກໍເປັນອີກສະຖານທີ່ໜຶ່ງທີ່ເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳຂອງຊາວພຸດທະສາສະໜາ. ນີ້ຄືໄດ້ວ່າເປັນປະຕູເຂົ້າທາງເບື້ອງນີ້ນະ ຈະມີຢູ່ເບື້ອງນີ້ ເບື້ອງຂ້າງໜ້າ ແລ້ວກໍຈະມີພຸ້ນ ມີປະຕູເຂົ້າຢູ່ສາມຈຸດ. ໃນຈຸດນີ້ກໍຈະມີຫ້າມຂາຍເຄື່ອງໃນເຂດວັດທາດຫຼວງໃຕ້ ແລະ ຫ້າມລົດຜ່ານ. ນີ້ອາດຈະເປັນການຫ້າມລົດ ທັງລົດໃຫຍ່ ລົດຈັກ ຫ້າມລົດຜ່ານ. ເພິ່ນກໍບໍ່ໄດ້ເຈາະຈົງວ່າແມ່ນລົດຫຍັງ ຫ້າມຜ່ານ ຫຼີກລ່ຽງໄດ້ກໍບໍ່ໃຫ້ເຂົ້າຜ່ານນີ້ພີ່ນ້ອງ. ນີ້ ຄືທ່ານຜູ້ຊົມເຫັນນີ້ກໍຈະເປັນຜາມ ຫຼືວ່າຈຸດທີ່ວ່າຜາມທີ່ຢູ່ໃນວັດ ຖືວ່າໄດ້ມີງານບຸນຕ່າງໆ ກໍຈະມີພໍ່ແມ່ປະຊາຊົນກໍໄດ້ເຂົ້າມາຖວາຍ ຫຼືວ່າມາບູຊາຢູ່ໃນນີ້. ນີ້ຈະເປັນຖານທີ່ໜຶ່ງ ຢູ່ໃນເບື້ອງອ້ອມຮອບນອກກໍຈະມີການຕົບແຕ່ງ ມີຫົວພະຍານາກສວຍງາມທີ່ເປັນສີໄມ້ລາຍມືຂອງນັກປັ້ນນັກປະດິດແຕ່ງໃນນີ້. ເຫັນບໍ່? ຖືວ່າການອອກແບບຕົກແຕ່ງຂອງເພິ່ນນີ້ສວຍງາມ. ນອກຈາກນັ້ນແລ້ວ ຢູ່ໃນທາງເບື້ອງໃນກໍຈະມີເພິ່ນແຕ້ມຢູ່ໃນເພດານພີ່ນ້ອງ ກໍສັງເກດເບິ່ງ ກະລຸນາກົດເກີບ ນີ້ ໃນສ່ວນທາງເທິງກໍຈະເປັນການແຕ້ມດ້ວຍລາຍມື ແລະ ກໍເປັນການສະໜັບສະໜູນຈາກຄອບຄົວທີ່ມີສັດທາ ເພິ່ນກໍຈະຂຽນຢູ່ໃນລາຄາໄວ້ນັ້ນ. ຖືວ່າຊື້ສີ ຫຼືວ່າຊື້ອຸປະກອນທີ່ການຕົບແຕ່ງແຕ້ມສີຢູ່ໃນນີ້ ນີ້ເພິ່ນກໍຈະຂຽນວ່າຄອບຄົວໃດ ຄອບຄົວໃດ ຈະມີໝົດ ບັນດາທ່ານຜູ້ຊົມ. ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ບັດນີ້ໄປຮັບຊົມທາງເບື້ອງນັ້ນ. ໃນຈຸດນີ້ກໍຈະເປັນເຫັນວ່າ ທີ່ເພິ່ນເຮັດເປັນຮູບປັ້ນຢູ່ໃນສ່ວນເທິງນັ້ນ. ສ່ວນນີ້ກໍຈະເປັນຮູບພະສະໝຸນ. ເພິ່ນບໍ່ໄດ້ເປັ່ງນ້ຳໃສ່ພີ່ນ້ອງ. ທີ່ຈິງແລ້ວເພິ່ນເປັ່ງນ້ຳໃສ່ນີ້ກໍຈະເປີດເປັນແບບນ້ຳພຸຂຶ້ນໜ້ອຍໆໜຶ່ງນະ ສວຍງາມ. ມາຮອດນີ້ຈະເອົາມາພາບ 360 ມາໃຫ້ທ່ານຜູ້ຊົມ ມາໃຫ້ຊົມນີ້. ນີ້ກໍຖືວ່າອ້ອມຮອບພີ່ນ້ອງ. ຄົບ 360 ພີ່ນ້ອງ. ນີ້ຖືວ່າຄືທ່ານຜູ້ຊົມເຫັນນັ້ນຈະເປັນທາດຫຼວງ ທາດຫຼວງວຽງຈັນ ທີ່ວ່າມີຊື່ສຽງໂດ່ງດັງໄປທົ່ວໂລກເນາະ. ທາດຫຼວງວຽງຈັນເປັນວັດ. ບັດນີ້ຈະນຳພາທ່ານຜູ້ຊົມໄປຮັບຊົມບ່ອນພະນອນຢູ່ທາງເບື້ອງລຸ່ມ. ມາສັງເກດເບິ່ງແລ້ວ ໂອ້ ຖືວ່າສະອາດຫຼາຍພີ່ນ້ອງ. ນີ້ຖືວ່າການອະນາໄມທີ່ຢູ່ໃນພາຍໃນວັດ ນີ້ມັນກໍມີການອະນາໄມໃຫ້ສວຍງາມຕະຫຼອດ. ຄືເປັນສະຖານທີ່ໜຶ່ງ ເປັນບ່ອນທ່ອງທ່ຽວຂອງຜູ້ຄົນທັງພາຍໃນ ແລະ ຕ່າງປະເທດ ຄືເອີ້ນວ່າເປັນສະຖານທີ່ທ່ອງທ່ຽວດ້ານວັດທະນະທຳນັ້ນເອງ. ພຸດຈະຍ່າງໄປທາງເບື້ອງໜ້າພຸ້ນພີ່ນ້ອງ. ເອົາ ສວຍງາມອີ່ຫຼີພີ່ນ້ອງ. ຖືວ່າການຕົກແຕ່ງຫຼັງຄາສີສັນຕ່າງໆ ຖືວ່າສະອາດສະອ້າງ ເປັນສະຖານທີ່ໜຶ່ງດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາສັກກາລະບູຊາ ມາຮັບຊົມທ່ອງທ່ຽວໄປນຳ. ຄືນີ້ກໍຈະເປັນຫໍຂອງຄູບາ ທີ່ວ່າເປັນຄອບຄົວສັດທາຂອງບຸກຄົນທີ່ວ່າເປັນເຈົ້າສັດທາທີ່ກໍ່ຕັ້ງນີ້ຂຶ້ນມາ. ນີ້ຄືທ່ານຜູ້ຊົມເຫັນຢູ່ໃນນີ້. ໂອ້ ໄປເບິ່ງໄມ້ພີ່ນ້ອງ ເພິ່ນຂວດແກະສະຫຼັກໄມ້. ໂອ້ ໄມ້ພີ່ນ້ອງ ນີ້ເປັນໄມ້ເພິ່ນແກະສະຫຼັກ ນີ້ຈະເຫັນເປັນຮູບເຮືອນຕ່າງໆ ຄືສັງເກດຢູ່ໃນນີ້ເປັນຕົ້ນໄມ້ຂອນໄມ້ລຸ້ນເກົ່າໆ ນີ້ ຊິເປັນຕົ້ນໄມ້ເກີດຢູ່ໃນນີ້ ແລ້ວເພິ່ນ ມັນຕາຍເນາະ ເພິ່ນກໍເທປູນອັດອ້ອມ ແລ້ວກໍແກະສະຫຼັກໃຫ້ຄືທ່ານຜູ້ຊົມເຫັນຢູ່ໃນນີ້. ນີ້ທາງເທິງກັບໃນສ່ວນນັ້ນກໍຈະເປັນຮູບ ຄ້າຍໆຮູບດອກຈຳປາພີ່ນ້ອງ ດອກຈຳປາ ມີນົກແກ້ວ ຕົ້ນໝາກພ້າວ ນົກແກ້ວ. ບັດນີ້ຈະໄປເບິ່ງບ່ອນພະໃຫຍ່ນອນຢູ່ທາງເບື້ອງລຸ່ມພີ່ນ້ອງ ພຸ້ນ. ກ່ອນອື່ນຕ້ອງຂໍຂອບໃຈ FC ນາຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງ YouTube ສະຫວັນບັນນາ ດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປ. ນີ້ເບື້ອງໃນກໍຈະເປັນພະເນາະ ພະພຸດທະຮູບ ພະເຈົ້າ ຢູ່ໃນນີ້. ຖ່າຍວິດີໂອໄດ້ບໍ່? ໄດ້ ໄດ້. ເຈົ້າ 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 ຂອບໃຈ. ນີ້ທ່ານຜູ້ຊົມກໍເຫັນເນາະ ຢູ່ໃນເປັນພະພຸດທະເຈົ້ານີ້ ຖືວ່າເປັນຄົນໜຶ່ງ. ເຈົ້າ ເຈົ້າ ຢູ່ໃກ້ລ້າແຕ່ບໍ່ເຄີຍເຂົ້າມາ ຢູ່ຫ້ອງແກນີ້ເກືອບ 20 ກວ່າປີບໍ່ໄດ້ເຂົ້າມາຈັກເທື່ອ ຢູ່ແຕ່ນອກພຸ້ນ ຫ້ອງແກ. ຖືວ່າເປັນພະພຸດທະຮູບເນາະ ຖືວ່າໃນຍາມບຸນເດືອນ 5 ເພິ່ນກໍຈະໃຫ້ເປີດໃຫ້ບັນດາທ່ານຜູ້ຊົມມາຮັບຊົມ ມາສັກກາລະບູຊາຢູ່ໃນອັນນີ້ນີ້. ກ່ອນອື່ນຕ້ອງຂໍຂອບໃຈ FC ນະຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາເດີທ່ານຜູ້ຊົມ ເພື່ອຈະໄດ້ຮັບຄລິບວິດີໂອໃໝ່ໆໃຫ້ທ່ານຜູ້ຊົມໃນຕອນຕໍ່ໆໄປ. ຖືວ່າເພິ່ນໄດ້ເປີດໄຟແສງສີໃສສວຍງາມພີ່ນ້ອງ. ວັດທາດຫຼວງໃຕ້ນີ້ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນເນາະ. ເປັນຈັ່ງໃດທ່ານຜູ້ຊົມ ມາຢູ່ຫ້ອງເບື້ອງໃນ ບັດນີ້ຈະນຳພາທ່ານຜູ້ຊົມອອກໄປເບິ່ງພະທີ່ນອນຢູ່ທາງເບື້ອງນອກເນາະ. ໄປຊົມພ້ອມກັນ. ຂອບໃຈຫຼາຍໆເນາະ. ເປັນລາຍການບໍ່? ແມ່ນ ເອົາລົງຢູທູບ. ເຄີຍມາສອງສາມເທື່ອແລ້ວ ຢູ່ແຕ່ເບື້ອງນອກ ບໍ່ໄດ້ເຂົ້າມານີ້. ຮະ? ບ້ານເຮົາງາມບໍ່? ແມ່ນໆ ເຈົ້າ ເຈົ້າ. ນີ້ ນີ້ກໍຈະເຫັນສິນໄຊ ສິນໄຊສີໂຫສັງທອງ ທີ່ເພິ່ນໄດ້ເຮັດຮູບປັ້ນຢູ່ໃນນີ້ ຈະເຫັນ ສິນໄຊສີໂຫສັງທອງ ປະທານນຳພາກໍ່ສ້າງ ພະອາຈານອິນປັນ ພິລະວັນ ຜູ້ອອກແບບ ທ່ານທະວີສຸກ ແລະ ນາງຈວງຄຳ ສີຫາເພັດ ເປັນຜູ້ລິເລີ່ມມີສັດທາກໍ່ສ້າງສຳເລັດປີ 2020 ພີ່ນ້ອງ ເຊິ່ງມີມູນຄ່າກໍ່ສ້າງ 123 ລ້ານກີບ. ພຸດທາດຫຼວງ ນີ້ກໍຄືເຫັນພະນອນພີ່ນ້ອງ ຢູ່ວັດທາດຫຼວງໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນພຸ້ນ. ໄປຮັບຊົມໃກ້ໆພີ່ນ້ອງ. ໃນສະຖານທີ່ນີ້ກໍສ່ວນຫຼາຍກໍຈະມີທາງນັກທ່ອງທ່ຽວມາຮັບຊົມ ມາຮັບຊົມທັງພາຍໃນ ແລະ ຕ່າງປະເທດມາ ກໍຄືວ່າເປັນສະຖານທີ່ໜຶ່ງມີຊື່ສຽງໂດ່ງດັງພີ່ນ້ອງ ໃນພະທາດຫຼວງວຽງຈັນ. ທີ່ເຫັນນີ້ກໍຄືຄວາມໄຫວ້ຮອຍພະບາດ ຕັ້ງນະໂມສາມຈົບເນາະ ສຸຂະຫັດຖິສັງຄະລະນາຄະລາຊາ ຍາຈິດໄຕ ໂຄຕະມັງພຸດທະເສດຖັງ ເອກະບັບພະຕັງ ສຸວັນນະລາຊະຕະປາທະວະລັງ ຖາປິຕັງ ອະຫັງວັນທາມິ ສິລະສາ ອະຫັງວັນທາມິ ສັບພະທາ ສາທຸ ສາທຸ ອະນຸໂມທາມິ. ນີ້ ຢູ່ນີ້ກໍຄືທ່ານຜູ້ຊົມເຫັນນີ້ເປັນຮອຍພະບາດ. ຮອຍພະບາດພີ່ນ້ອງ. ເຊິ່ງຢູ່ໃກ້ໆກັບພະນອນ ຢູ່ວັດທາດຫຼວງໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ມື້ນີ້ກໍເປັນຫົວແລງພີ່ນ້ອງ ເລີກວຽກເລີກງານມາໃນຍາມຫົວແລງກໍຈະບໍ່ເຫັນນັກທ່ອງທ່ຽວປານໃດ ເພາະວ່າມັນເປັນຍາມຫົວແລງແຫຼະ. ຖ້າວ່າເປັນມາຕອນສວຍຊິບ່າຍໆ ຕອນເຊົ້າກໍຈະເຫັນ ຖືວ່າເອົາເປັນແບບ 360 ມາໃຫ້ທ່ານຜູ້ຊົມໄດ້ຮັບຊົມ ຮອຍຕີນພະບາດ ນີ້ ບໍ່ໃກ້ບໍ່ໄກພີ່ນ້ອງ ຖ້າວ່າມາຮອດທາດຫຼວງ ເຂົ້າມາໃນນີ້ເລີຍ ກໍຈະເຫັນ ເຂົ້າມາໃນນີ້ ຈະເຫັນຢູ່ໃນນີ້ ຢູ່ເບື້ອງໜ້າຂອງພະນອນ ເຫັນພະນອນ. ກ່ອນອື່ນຕ້ອງຂໍຂອບໃຈ FC ນະຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາ ດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບຄລິບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປເນາະ. ທາງເບື້ອງຫົວພະນອນ ຫົວພະ ເບື້ອງຫຼັງນີ້ ສວຍງາມອີ່ຫຼີພີ່ນ້ອງ. ໃນມື້ບຸນທາດຫຼວງຈະມີຄົນເຕັມໝົດນີ້ ຄືໃນສວນເບື້ອງນອກ ເປັນເດີ່ນນັ້ນ ເພິ່ນຈະຈັດຂາຍເຄື່ອງເຕັມເລີຍພີ່ນ້ອງ ໃນມື້ບຸນທາດຫຼວງ. ໃນສ່ວນນີ້ກໍຈະມີຄົນມາເຕັມຄືກັນ ໃນມື້ບຸນຕ່າງໆ. ໃນສ່ວນດ້ານຕີນຂອງພະນອນ ຄືເຫັນຢູ່ໃນນີ້ ຖືວ່າກະຮູບແບບການອອກແບບແກະສະຫຼັກ ຖືວ່າຮູບປັ້ນສວຍງາມພີ່ນ້ອງ ຖືວ່າເປັນນັກປະດິດທີ່ວ່າສ້າງຂຶ້ນມາທີ່ສວຍງາມອີ່ຫຼີ. ນີ້ ໃນເບື້ອງໜ້ານີ້ກໍຈະມີພະພຸດທະຮູບທີ່ເພິ່ນປະຕິສັງຂອນຢູ່ໃນນີ້ ທຸກຄົນມາກໍສາມາດມາກາບມາໄຫວ້ ກາບໄຫວ້ ຈູດທູບຈູດທຽນ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນ. ນອກຈາກນັ້ນແລ້ວ ຢູ່ໃນນີ້ກໍຈະມີຕູ້ບໍລິຈາກ ເຮົາສາມາດບໍລິຈາກເງິນກ່ອນເຂົ້ານັ້ນ ແລ້ວແຕ່ສັດທາ 10 ພັນ 20 ພັນກໍແລ້ວແຕ່ ເລື່ອງນີ້ເປັນສັດທາຂອງສ່ວນບຸກຄົນ. ນີ້ກໍຈະເປັນຫົວພະຍານາກເກົ້າຫົວ. ເປັນຈັ່ງໃດທ່ານຜູ້ຊົມ ຕອນນີ້ຂ້າພະເຈົ້າເອົາວິດີໂອຕອນນີ້ຢູ່ໃນນີ້ ຕອນຕໍ່ໄປຈະນຳພາທ່ານຜູ້ຊົມໄປຮັບຊົມຫົວພະຍານາກຢູ່ທາງເບື້ອງຫຼັງທາດຫຼວງ ມີພະຍານາກຢູ່ໃນນັ້ນເນາະ ທີ່ວ່າເພິ່ນປັ້ນໄວ້ນັ້ນພີ່ນ້ອງ ໃນຕອນຕໍ່ໄປພີ່ນ້ອງ. ມາຮອດນີ້ກໍນຳສະເໜີວິດີໂອຕອນນີ້ຂໍຈົບພຽງເທົ່ານີ້ ພົບກັນໃໝ່ຕອນຕໍ່ໄປ ລາກ່ອນ.